ຂຶ້ນນີ້ ໂອ້ຍ ຍັງຄືໂດດຄັກແທ້ເອີຍ. ເນາະ ເຈົ້າ ຜູ້ໃຫຍ່ໃຈດີຝາກມາໃຫ້ແຫຼະ. ອໍ ຝາກ ເພິ່ນບອກໃຫ້ແວ່ຊື້ນ້ຳ. ອໍ ແວ່ຊື້ນ້ຳ. ໂດຍ. ເຈົ້າຊິຝາກນຳອ້າຍບໍ່? ໂດຍ ໃຫ້ເຈົ້າພາໄປຊື້ ມັນໝົດ. ມາຊະ ພີ່ນ້ອງເອີຍເນາະ ນ້ອງສີຟ້າຝາກເງິນມາໃຫ້ ພີ່ນ້ອງເອີຍເນາະ ຝາກໃຫ້ບ່າວແກ້ວເອົາໄວ້ 50 ພັນ ເພາະວ່າເງິນເກົ່າເພິ່ນກໍຍັງຢູ່ 105,000 ພີ່ນ້ອງເອີຍເນາະ ແສນກັບ ມາ ມາ ໜັກບໍ່? ເຮົາກໍຫາວຽກໄດ້ໃສ່ຕົວເອງ ເຮົາເຈັບເຮົາກະ ຮະ? ເຮົາຫາວຽກໃສ່ຕົວເອງ ເຈັບຕະຫຼອດເຮົາກະ. ເຮັດຫຍັງ? ຫຽບນ້ຳຈ້ຳເມື່ອກີ້ນີ້ ເມື່ອກີ້ນີ້ ຕຳຈອກກ່ອນ. ນີ້ ບາບີບໍ່? ແມ່ນແລ້ວ. ແມ່ນບໍ່? ຮະ? ແມ່ນບໍ່ ບາບີ? ແມ່ນ. ຮັບປະກັນ 100% ມີອະໄລເກີດຂຶ້ນ? ເອົ້າ ເປັນຫຍັງລະ? ລົດລົ້ມ. ປາໂທ້ ຄໍຫັກ. ວ້າ ມາ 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 ໃສ່ເກຍມາໜ້ອຍ. ມາ ມາ ມາຊ່ອຍ. ໂອ້ ບັນທຸກໜັກແທ້ເຈົ້າ. ຍ້ອນຫຼັງເດີ ຍ້ອນຫຼັງນີ້ບໍ່? ລົດໃຫຍ່ໜັກ. ໂອ້ຍ ບືດ ຈ້ຳບືດ. ບໍ່ ຕິໂທ້ ຢ່າຊົນເຮົາໄດ໋. ໂອ້ ໂອ້ ແລ້ວກະຫັກບໍ່? ໂຕ ພໍ່ແມ່ພີ່ນ້ອງເນາະ ພໍດີບ່າວແກ້ວເດີນທາງມາແຕ່ດົງຫີນພີ່ນ້ອງເອີຍເນາະ ມາຫານ້ອງສາຍຟ້າຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກໍໄດ້ ມື້ນີ້ຮູ້ສຶກວ່າຄ່ອນຂ້າງແບບເຢັນໆແດ່ພີ່ນ້ອງເອີຍເນາະ ຄືຝົນຊິຕົກນັ້ນແຫຼະພີ່ນ້ອງເອີຍເນາະ. ກ່ອນອື່ນກໍຂາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າພີ່ນ້ອງເອີຍເນາະ. ທາງນ້ອງສາຍຟ້ານີ້ກະຍັງບໍ່ເຫັນອອກມາພີ່ນ້ອງເອີຍເນາະ ຈັກເພິ່ນຢູ່ຫຼືບໍ່. ໂທ້ ຜູ້ຍ່າງມາແລ້ວພີ່ນ້ອງເອີຍ ເພິ່ນເຫັນລົດບ່າວແກ້ວແລ້ວກໍຍ່າງ. ໂອ້ ໂທ້ ນຸ່ງເສື້ອສີບົວ. ຂຶ້ນ ໂອ້ຍ ຍັງຄືໂດດຄັກແທ້ເອີຍ. ເນາະ ໂອ້ ຄືບໍ່ໄຂ່ທາງນີ້ ໂຕໃຫຍ່ນະ ໄຂ່ໄດ້ບໍ່? ໄຂ່ໄດ້ບໍ່? ໂທ້ ຫຶ ເຫຼັກຕະປູ. ໂອ້ ພໍແລ້ວ ສະບາຍດີເດີ. ສະບາຍດີ. ຢູ່ກັບໃຜ? ຢູ່ກັບບຸນທະວີ. ບຸນທະວີມາລະ. ອັນນີ້ ນົບ ນົບເອົາ ຄິດວ່າຂອງກິນຕິ? ບໍ່ ບໍ່ໄດ້. ເບິ່ງ ໜີບ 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 ມັນຊິຕົກຈັກໜ່ອຍ. ໂອ້ຍ ຕົກຄືມື້ນະ ຄືຂອງອ້າຍບີ ຕົກໄປຫຼາຍເທື່ອນະ. ຕົກມື້ໃດ? ຂອງລາວຕົກ ເຮົາໄດ້ແມງແຄ່ງມື້ວານ ເຈົ້າບໍ່ຂຶ້ນມາ. ຮະ? ເຮົາໄດ້ແມງແຄ່ງ. ໄດ້ຫຼາຍບໍ່? ໂຕໜຶ່ງ ເຈົ້າບອກມັນມີ ມື້ເຊົ້ານີ້ເຫັນໂຕໜຶ່ງ ແຕ່ເອົາມັນບໍ່ໄດ້. ຈັກໂຕໄດ້ມື້ວານ? ໂຕໜຶ່ງ. ໂຕໜຶ່ງ? ເລີຍ. ໂອ້ຍ ໂຕໜຶ່ງ ແລ້ວມື້ເຊົ້ານີ້ເຮົາກໍເຫັນ ເຂົາຮຽກວ່າໄດ້ຫຼາຍຊະດອກ. ມັນບໍ່ມີ ມື້ເຊົ້ານີ້ເຮົາກໍເຫັນໂຕໜຶ່ງ. ກິນບໍ່ເປັບຊີ? ກິນ. ໄປຊື້ແລ້ວໄໝ? ບໍ່ມີເງິນ. ໄດ້ຊື້ມາແລ້ວເດ້. ລືມ ລືມ ມີຢູ່ 50. ມີ 50. ເອົາໄວ້ຊື້ນ້ຳ. ເພິ່ນ ເງິນໃຜໃຫ້? ຝາກໄວ້ນຳເຈົ້າ ຜູ້ໃຫຍ່ໃຈດີຝາກມາໃຫ້ແຫຼະ. ອໍ ຝາກ ເພິ່ນບອກໃຫ້ແວ່ຊື້ນ້ຳ. ອໍ ໄປຊື້ນ້ຳ. ໂດຍ. ເຈົ້າຊິຝາກນຳອ້າຍບໍ່? ໂດຍ ໃຫ້ເຈົ້າພາໄປຊື້ ມັນໝົດ. ມາຊະ ພີ່ນ້ອງເອີຍເນາະ ນ້ອງສີຟ້າຝາກເງິນມາໃຫ້ ພີ່ນ້ອງເອີຍເນາະ ຝາກໃຫ້ບ່າວແກ້ວເອົາໄວ້ 50,000 ເພາະວ່າເງິນເກົ່າເພິ່ນກໍຍັງຢູ່ 105,000 ພີ່ນ້ອງເອີຍເນາະ 105,000 ເພາະວ່າຊື້ຖ່ານ ແລ້ວກໍຊື້ອີ່ຫຍັງກໍຂ້ອຍລືມ ໂຕ 5,000 ຊື້ ມື້ນັ້ນ ລືມຄືກັນ ລືມວ່າເນາະ ໂຕ ຄືວ່າເຂົ້າໜົມນີ້ບໍ 5,000 ມີບໍ? ມີແລ້ວຂະໜົມເນາະ ກໍເລີຍ ລືມ ພີ່ນ້ອງເອີຍ ພໍດີເພິ່ນຝາກນຳບ່າວແກ້ວອີກ 50 ພໍດີເປັນ 150,000 155,000 ພີ່ນ້ອງເອີຍເນາະ. ໄປເອົາລົດເຂົ້າ. ແມ່ນ ໄປ ອັນເດ ເປັບຊີນະ. ອ້າວ ຄືບໍ່ມີນ້ຳກ້ອນ? ບໍ່ມີນ້ຳກ້ອນ ນ້ຳກ້ອນ ບໍ່ມີແລ້ວນ້ຳກ້ອນ ຫາຍມື້ນີ້ ເງິນອ້າຍບໍ່ພໍ ເງິນອ້າຍບໍ່ພໍ ຂີ່ສອງລໍ້ໄປຂໍເດີຫຼ້າ. ເອົາເຂົ້າເລີຍ ໄປ ຕິວ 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 ບໍ່ອັດຕູ້ບໍ່? ສະບາຍດີປ້າລຸງເດີ. ບໍ່ອັດຕູ້ຊະກ່ອນບໍ່? ໄປພີ່ນ້ອງເອີຍ ບ່າວແກ້ວກໍບໍ່ມີຫຍັງຊື້ມາຕ້ອນນ້ອງ ມີແຕ່ເປັບຊີຕຸກໜຶ່ງ. ມາ ມາ ມາ. ເອົາ ນ້ອງບຸດທະວີກັບມາແລ້ວພີ່ນ້ອງ. ມາຫາມາ ໜັກບໍ່? ເຮົາຫາວຽກໄດ້ໃສ່ຕົວເອງ ຫາເຈັບເຮົາກະ ຮະ? ເຮົາຫາວຽກໃສ່ຕົວເອງເຈັບຕະຫຼອດເຮົາກະ. ໄປເຮັດຫຍັງ? ຢຽບນ້ຳຈຳເມື່ອກີ້ນີ້. ເມື່ອກີ້ນີ້ ຢຽບຕົວໃດ? ເດ້ ເມື່ອກີ້ນີ້ ຕົວຊິອັດກະຕູນ. ໂອ້ຍ ເມື່ອກີ້ຂຶ້ນ ເມື່ອກີ້ກຳລັງຊິຜູກເປ້ກໍເຈັບອີກເທື່ອໜຶ່ງ. ສອງເທື່ອແລ້ວເຮົາກີ້. ໂອ້ຍ ເຈົ້າກະ ນີ້ໝາກໂມທັງໃຫຍ່ເລີຍ. ໂອ້ຍ ໝາກໂມຂ້ອຍໄດ້ສອງໝາກນີ້. ໂອ້ຍ ເຈົ້າຢ່າ ເຈົ້າຢ່າ ຂ້ອຍບອກໃຫ້. ແມ່ໃຫຍ່ໃຈດີຝາກເງິນມາໃຫ້ນຳໃຜ? ນຳອ້າຍພັດໄຊ. ນຳອ້າຍພັດໄຊ. ໂອ້ ຈອກຕົກເບິດແທ້ວ່າ ຈອກກະ ໂອ້ ນ້ອງສີຟ້າກຳລັງລ້າງຈອກພີ່ນ້ອງເອີຍເນາະ. ເພິ່ນວ່າຊິກິນເປັບຊີ. ໂອ້ຍ ສະໄລເຕັມໃສ່ ແຊບ ມັນເຮັດເສັ້ນເຮົາແລ້ວບາດນີ້. ເດີ ເຈົ້າວ່າຊິສູບນ້ຳຖືກຫຼືບໍ່ຖືກ? ເອົາ ຄືບໍ່ເອົາອັນນ່າ ອັນຫຍັງ? ເດ້ ສະກອດເດ້ສະ ສະກອດເນາະ ໃຫ້ ປະໃສສະກອດນະ? ຢູ່ໃນເລີຍ ຢູ່ໃນ ຢູ່ໃນ. ຊຽນຄື ໂອ້ ເອີຍ ໄມ້ຊິຕົກຫາ ບໍ່ຖືກ. ເຮົາບານເຕະໃສ່ແມ່ແຂ້ງ ແມ່ແຂ້ງບາດລົມແຮງໆ ປິວກຽບເຂົ້າເສົາເຮືອນ. ບໍ່ ກຽບເຂົ້າກຳແພງເຮືອນ ຍັງບໍ່ເປັນ ຍັງບໍ່ເຂົ້າເສີຍ ກຽບມັນອອກເຄິ່ງດື້ ຕັ້ງເທື່ອໄດ້ມັນປິ່ນຂຶ້ນປາຍ ຍັງບໍ່ໄດ້ມັນຊ້ຳ. ລ້າງຈົບດີ ເຮີ້ຍ ສົກກະປົກ. ໃສ່ອີກບໍ່? ໃສ່ເບິດເລີຍເນາະ. ບໍ່ ບໍ່ ໄປເອົາມີດມາຕັດກະຕຸກນີ້ໄປ. ນີ້ໃຊ່ແມ່ ເຈົ້າໄປໃສສາມີດ? ມາພີ້ ໄວ້ ບໍ່ເຂົ້າທ່າແຫຼະ ຈອກນີ້ກໍເປື້ອນ. ມີດບໍ່? ມີດເຈົ້າປະຢູ່ໃສມີດ? ອ້າວ ໄປເບິ່ງ ຢູ່ໃນເຮືອນເຈົ້າຕິ ຢືນຄົວຕິ ເບິ່ງມາດູ ເຫັນບໍ່? ບໍ່ ມັນດື້ຕິ ໄປ ຫຍັບ ເຮົາບໍ່ໄດ້ຢາກເຈາະຈະມາ ຫຍັບມາພີ້ ໄປຊິຫຍັບໄປພຸ້ນ ຫຍັບມາ ຫຍັບມາ ຫຍັບມາເລີຍ ໂອ້ ໂອເຄ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງມາສູ່ຄູ່ສູ່ຄົນ ມາພົບມາເຈີກັບນ້ອງສາຍຟ້າອີກແລ້ວພີ່ນ້ອງເອີຍເນາະ. ໂອ້ ນ້ອງບຸນມີກໍໄດ້. ອ້າຍ ບໍ່ໄດ້ຕີ ມັນໃຫຍ່ໂພດຕີ ບໍ່ແກ້ວ ມັນໃຫຍ່ໂພດຕີ. ຈັບ ໂອ້ຍ ໃຫຍ່ກໍ ເອີຍ ເອົາຕົວນີ້ໄດ້ ເອົາ ບໍ່ໄດ້ ເອົາຕົວນີ້ໄດ້ ບໍ່ ໃສ່ຂອງເຈົ້ານະ ເອົານີ້ໃສ່ແລ້ວ ພາມັນກີ້ນີ້ ຜູ້ ເອົາຕົວນີ້ ໂນ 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 ເອົາຕົວນີ້ ເອົາຕົວນີ້ ມັນຕັ້ງບໍ່ໄດ້ ເດີ ເປີດກ່ອນຫຳ. ບໍ່ມີນ້ຳກ້ອນ ແຕ່ວ່າມັນເຢັນ ຊື້ຢູ່ຕູ້ເຢັນ. ບໍ່ຢາກກິນປານໃດນ້ຳກ້ອນ ຄໍແຫບພີ່ນ້ອງ. ມາ ຮະ ອັນໃດ ມັນກໍບໍ່ໄດ້ມີຫຍັງໃດ. ສະລັນຖິ້ມແມ ບໍ່ມີກໍຕ້ອງເຄາະມາ. ຈະຢູ່ກັບໃຜຫຳ? ຢູ່ກັບບຸນທະວີ ແມ່ນບໍ່? ເຮົາໄດ້ຫຼາຍ ບຸນທະວີ ມາເດີ ມາເດີ ກິນເປັບຊີເດີ. ນີ້ ໂອ້ຍ ພາວແຕ່ຢາກກິນ. ນີ້ ໂອ້ຍ ກ່ອນໝູ່ ຕຳຈອກກ່ອນ. ນີ້ ບາບີບໍ່? ແມ່ນແລ້ວ ແມ່ນບໍ່? ແມ່ນບໍ່ ບາບີ? ແມ່ນ. ຮັບປະກັນ 100% ໃຫ້ບີ ລົງເງິນບໍ່? ແຊບ. ລົງອີ່ຫຍັງເງິນ? ລົງຂະໜົມບໍ່ກ່ອນນະ? ລົງບໍ່? ລົງກໍລົງ. ຖ້າບໍ່ນັ້ນເຈົ້າເດ້. ລົງກໍລົງ. ດຽວເອົາໄວ້. ບໍ່ແມ່ນ ບໍ່ແມ່ນ ອ້າຍບີ. ແຊບບໍ່ຫຳ? ບໍ່ເຮັດນາ ມັນຊິປາດມື. ມັນບໍ່ປາດໄດ້ກະຕຸກນີ້ ປາດບໍ່ໄດ້. ໂອ້ຍ ຢ່າພໍ ຄັນມັນປາດຈັ່ງໃດ. ໄປລູບມາ. ອາບຢູ່ບໍ່ນ້ຳຫຳ? ອາບ. ນີ້ຫາໄດ້ຫວານກິນ. ນີ້ຫຍັງຄືຈ່ອຍແທ້? ອ້າວເດ້. ຄືເຫຼືອງ. ບໍ່ຮູ້ເດ້. ຈ່ອຍເຫຼືອງເອົາແທ້ເອົາວ່າເລີຍ. ແທ້. ຫວຽດມາຂາຍເຄື່ອງເດ້ນະ. ເອີ ແມ່ນແຫຼະ. ແມ່ນຊື່ແນວໃດ? ນ້ອງສີຟ້າເຫຼືອງ ພີ່ນ້ອງເອີຍ. ເຫຼືອງຕິ? ຈ່ອຍເຫຼືອງ ເຈົ້າເບິ່ງຕິຫາ ນີ້ ແວບເບິດລະຫາ ຄວາມຈ່ອຍ. ນີ້ ລົງແຮງເລີຍເຈົ້ານີ້. ເອົາ ລົດລົ້ມ. ໄປ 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 ເອີ ໄປຊ່ອຍ ຂອງເຮົາຕັ້ງບໍ່ໄດ້ ບໍ່ແກ້ວ. ໄປໄວ ຂອງເຮົາຕັ້ງບໍ່ໄດ້. ຖືມາ ເອົາເລັວ ມີອະໄລເກີດຂຶ້ນ? ເອົາ ເປັນຫຍັງລະ? ໄປນຳກັນ ແນ່ ລົດລົ້ມ. ປາໂທ້ ຄໍຫັກ. ວ້າ ມາ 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 ໃສ່ເກຍມາໜ້ອຍ. ມາ ມາ ມາຊ່ອຍ. ໂອ້ ບັນທຸກໜັກແທ້ເຈົ້າ. ຍ້ອນຫຼັງເດີ ຍ້ອນຫຼັງນີ້ບໍ່? ລົດໃຫຍ່ໜັກ. ໂອ້ຍ ບືດ ຈຳບືດ. ບໍ່ຕິໂທ້ ຢ່າຊົນເຮົາໄດ້. ໂອ້ ໂອ້ ແລ້ວກໍຫັກບໍ່? ແຕ່ວ່າເອົາແປ້ນມາດູ ມັນລົ້ມ ມັນລົ້ມ ມັນໜັກໂພດ. ເອົາແປ້ນມາຮອງມາດູ. ໂອ້ ເອົາທາງໜ້າມາລະ. ເອີ ເອົາໜ້ອຍໜຶ່ງ. ໂອເຄ. ເອີຍ ເອີຍ ບໍ່ຢູ່ ຢູ່ ຢູ່ບໍ່? ໂອ້ ໂອ້ ນຶກວ່າຄົນຫວຽດມາຂາຍເຄື່ອງຊະດອກ. ຫັກເລີຍ ຫັກເລີຍເນາະ. ໂອ້ ມັນກໍຫັກແຫຼະ ມັນບັນທຸກໜັກໂພດເນາະ. ໂດຍ ບັນທຸກຄືຫຼາຍເດ້. ຂາກ້ອງບໍ່ຫັກຕິ ໃຄຢູ່ບໍ່ຫັກ ບໍ່ຫັກ ເສຍເງິນເລີຍເຈົ້າ. ຫັກໄດ້ຊື້ໃໝ່. ໂອ້ ມັນລົ້ມ ຫຼາຍລ້ານເຕີບເດ້ເນາະ. ໄປດີເດີ. ໂດຍ ໂດຍ. ເອີ ຂາຕັ້ງກ້ອງ. ໂທ້ ເພິ່ນບັນທຸກເອົາແທ້ເອົາວ່າ ພີ່ນ້ອງເອີຍນີ້. ເຕັມເລີຍນີ້ ເຕັມສາມກ່ອງ ຢູ່ໃນນີ້ກໍເຕັມ. ໂດຍ. ນຶກວ່າຫວຽດນາມໄດ້ມາຂາຍເຄື່ອງ ເສັດບາດນີ້ວະ. ເຮົາກໍຈະບອກແກ້ວ ໂດຍໆ ເຮົາຈະບອກແກ້ວກຳລັງຊິລົງຂະໜົມຄົນລະກ້ອນ. ກຳລັງວ່າຊິລົງຂະໜົມຄົນລະກ້ອນ. ເອົາລະ ວ່າແມ່ນບໍ່ ບ່າວບີວະ? ຂ້ອຍວ່າບໍ່ແມ່ນນັ້ນນະ ເພິ່ນຢາກລົງຂະໜົມໜ້າຫຼັງ ພີ່ນ້ອງເອີຍ ໂພດໂພ. ແຕ່ລະບໍ່ແມ່ນ ເຫັນວ່າກະ ທາງໃນອີກໄດ້ນະ ທາງໃນກໍມີ. ແມ່ນ ໂທ້ ລົງ ຈັດເຕັມເລີຍອ້າຍ ຈັດເຕັມເລີຍ. ເຊືອກພາງ ເຊືອກພາງຊິໄປມັດໃຫ້ບ່າວເຮົາກ່ອນ. ເປັນນ້ຳມັນມັນຄືຊຶມແທ້ຫຳ? ມັນອອກໄດ້ ເດີນ້ຳມັນໂຕໃດທາງໜ້ານີ້. ແມ່ນລະ ນີ້ຊະ ມັນເພເລີຍ. ນີ້ ຄັນໃໝ່ບໍ່ຕິ? ຄັນໃໝ່ ແຕ່ມັນ ເຈົ້າເບິ່ງເຮົາໄປລຸຍນະ. ໂອ້ ໄປບາງທີມື້ລະ 100 ປາຍ 200 ກິໂລແຕ່ລະມື້. ແມ່ນ ໄປອາດສະພອນ. ໂອ້ ເປັນຈັ່ງໃດທາງອາດສະພອນ? ກະດົນໆໄປຫຼິ້ນເທື່ອໜຶ່ງໄດ້ຢູ່. ອໍ ປ່ຽນບັນຍາກາດ. ເຈົ້າມາແຕ່ໃສນີ້ຫຳ? ຮະ? ເຈົ້າມາແຕ່ໃສນີ້? ມາແຕ່ເຮືອນ ມາແຕ່ບ້ານພຸ້ນແຫຼະ. ມາແຕ່ບ້ານ ບໍ່ໄດ້ແວ່ໄປໃສບໍ່? ຮະ? ບໍ່ໄດ້ແວ່ໄປໃສບໍ່? ວ່າຊິໄປຢູ່ໄດ໋ ຫາຄົນປ່າ ຫານ້ອງນ້ອຍ. ໂອ້ ຄົນປ່າຢູ່ໃສ? ພູອີເດ້. ອໍ ຄົນປ່າບໍ່ມີເສື້ອ. ໂດຍ ມາຮອດດົນແລ້ວບໍ່? ກະຫາກະຮອດຫວ່າງໃດນີ້. ຮອດບໍ່? ໂດຍ ກຳລັງວ່າກິນເປັບຊີກັບນ້ອງເພິ່ນ. ຄັກແທ້ ເດ້ ຈົ່ງໄວ້ຢູ່. ໄປ ຈອດໄວ້ນີ້ແຫຼະ ລົດເຮົາເຂົ້າໄປໃນພຸ້ນແຫຼະ. ບໍ່ມີນ້ຳກ້ອນຊ້ຳ. ໂທ້ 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 ກິນເປັບຊີລະ. ເບິ່ງໄດ້ມັນລົ້ມ ລົ້ມອີກເທື່ອທີສອງ ລະແວງ. ລືມມອດ. ໂອ້ ເອົາມອດ ມອດ. ໂທ້ ພີ່ນ້ອງເອີຍ ແມວ ຢ່າແລ່ນໄລ່ຕາມກູເດີບຸນມີ ຈັກໜ້ອຍຊິແລ່ນ. ໂອ້ ບຸນມີຊິຫາຍເຈົ້າແລ້ວ. ອ້າວ ເສດນ້ຳ ບໍ່ແມ່ນຂວບ ຮະ? ແມ່ນ ຊື້ລົດຄັນໃໝ່. ບໍ່ ກະບິວ ແມ່ນເລີຍ. ບໍ່ແມ່ນ ກະບິວ. ມັນຄືເປັນຈັກເວັບໄອນີ້ເນາະ. ແມ່ນ. ເທົ່າໃດເກາະ? 10 ປາຍ 15. ນີ້ເວີຍ ກະພໍຂີ່ໄດ້ຢູ່. ໄດ້ສ່ຳນີ້ກໍສ່ຳຂີ່ແຫຼະ. ແມ່ນ. ປະຢັດບໍ່? ທຳມະດາ. ລໍຕັດ ລໍຕັດ ໄອ້ເບ້ຍ ເฮ้ ໄອ້ເບ້ຍ. ເປັນລົດເວັບໄທເນາະ. ແມ່ນແຫຼະ. ໄທຫວຽດນາມ. ມັນເປັນຜ້າພ້າວ. ໃສຢູ່ ບຸນມີມາບໍ່? ມາແລ້ວ ມາແຕ່ລາວບໍ່ອອກມາດອກ ໝົກຢູ່. ໂອ້ຍ ແດດ. ຫວຽດນາມມາແຕ່ຮາໂນ້ຍ. ມີເຫຼັກມີໂລຂາຍບໍ່? ມີຢູ່ນີ້ ໝໍ້ແຫກແຕ່ກະໂປະນີ້ ຊື້ບໍ່? ຊື້ມັນເປື້ອນໂພດ. ເປື້ອນໂພດ. ເອົາ ມີເຫຼັກມີໂລໃນກະຂາຍ ຊື້ຫວຽດນາມ. ມີເຫຼັກມີ ໃຊ້ມາຂໍເວີຍ. ໂອ້ ຢ້ານເບິດແລ້ວບໍ່ຈັກ. ຢູ່ປາຍຜູ້ອຶດບໍ່? ເບິດແລ້ວບໍ່? ຄັນຢາກ ຍັງຫຼາຍຢູ່. ໄປບ້ານຍັງວ່າຕອນນັ້ນ ເຮືອນນ້ອງກິກເຕັມມາຂໍ ແມ່ນ ແມ່ນແຫຼະ ເຮືອນນ້ອງ ຫ້ອງຮຽນນ້ອງກິກນັ້ນແຫຼະ. ອັນນີ້ ບໍ່ຕິເມືອເຈົ້າກະ ແມ່ນ ພໍດີວ່າຊິຂຶ້ນໄປທາງພຸ້ນແຫຼະ. ອອກໄປນຳກັນເລີຍ. ໄປນຳກັນເລີຍ. ເອົານີ້ລະ ແຈ້ ໄປ ໄປຫາໃຜນະ? ໄປຫານ້ອງອູນ້ອງອີພຸ້ນແຫຼະ. ໂອເຄ. ໄປຫາເຂດໃໝ່ທີ່ອ້າຍໄປລະ ບໍ່ໄດ້ໄປແລ້ວບັດນີ້ ດົນແລ້ວບໍ່ໄດ້ໄປ ບໍ່ມີເວລາ ແບບນີ້ແຫຼະ. ອ້າຍກໍຫາກໍມາ ມາແຕ່ສົ່ງສະການ ໃຜເສຍ? ຄົນຢູ່ໃນຄ້າຍ ແຕ່ລາວກິນບຽບຳນານແລ້ວ. ຄົນເຖົ້າແລ້ວເນາະ. ແມ່ນລະ ຫາກະກິນບຽບຳນານປະມານປີໜຶ່ງ ກະບໍ່ໄດ້ເຖົ້າ ແຕ່ວ່າຄົນໂສດຄືເຖົ້າຫັ້ນນະ. ລາວກະອາຍຸປະມານຢູ່ 60 ກວ່າໆນີ້ແຫຼະ. ກິນແລ້ວບໍ່ເຂົ້ານີ້? ກິນແລ້ວ. ໂອ້ ອາບນ້ຳເລີຍເນາະ. ເອົາມາແລ້ວເສື້ອເຈົ້າ. ແລ້ວ ເອົາໃສ່ເສື້ອເຮືອນຜູ້ສາວ. ໃຜຊິເອົາມາໃຫ້ເຮົາ? ເຈົ້າບໍ່ໄດ້ໄປເຮືອນຜູ້ສາວບໍ່ ໄອ້ແກ້ວ? ບໍ່. ບໍ່ໄດ້ໄປເດ້ເຮົາ. ຍັງບໍ່ທັນໄດ້ໄປ ວ່າຊິໄປຢູ່ ໄປຢ້ຽມນ້ອງຊາຍ. ມື້ນີ້ນະ ເຈີຫວຽດນາມເຂົ້າມາ ພີ່ນ້ອງເອີຍເນາະ. ເຂົ້າມາບ້ານນ້ອງສາຍຟ້າ ພໍດີພາລົດລົ້ມຕໍ່ໜ້າປະຕູເລີຍ. ໄປຢູ່ນັ້ນແຫຼະ ບໍ່ເຂົ້າມາດອກ ຈ້ອຍກໍໄປແຫຼະ. ຈອດປະຢູ່ພຸ້ນເລີຍ ເພິ່ນວ່າ. ຫວຽດນາມມາ. ແມ່ນ ຫວຽດມາຊື້ເຫຼັກແຫຼະ ມາຊື້ລົດຖີບນ້ອງສາຍຟ້າ. ພໍດີແຫຼະ ຂາຍລາວໂລດ ສັງກະສີຫຍັງນີ້ແຫຼະ ກະຊາມທີ່ມັນເປື້ອນ. ມີເຫຼັກມີໂລຂາຍບໍ່? ຈັກກໍເບິ່ງ. ບັນທຸກ ບັນທຸກຫຼາຍອີ່ຫຼີລໍ ພີ່ນ້ອງເອີຍ. ມີເຫຼັກມີໂລກໍໄດ້ເຫຼັກ. ເຫຼັກ ໂລຢູ່ຮ້ານພຸ້ນແຫຼະ. ໂລຕິ. ໂລ ເຫຼັກມີໂລ ພີ່ນ້ອງເອີຍ. ໂລກໍບໍ່. ເຂົ້ານີ້ມັນໂອເຄບໍ່ ສ່ຳນີ້ແກ້ວ? ໂອ້ ໂອເຄແລ້ວ ໂອເຄແລ້ວ ແຕ່ວ່າສ່ຳນີ້ຕ້ອງໄດ້ຂ້າຫຍ້າແລ້ວ. ຄັນບໍ່ຂ້າບໍ່ໄດ້ ມັນສູງແລ້ວເດ້. ເຈົ້າບໍ່ຊິຂາຍເຮົາ? ໂອ້ ເວົ້າ ເອົາຢາມາທີ່ໃສຂ້າ? ຊື້ມາແລ້ວຢານະ. ໃຜຂາຍ? ບໍ່ຮູ້. ນັ້ນ. ໃຫ້ເຈົ້າຂ້າ. ໄດ້ຢູ່ດອກ ຄັນມີນະ. ແມ່ນ. ບໍ່ຍາກດອກຂ້າ ຈະໄດ້ມີເຕົາອີກ. ໄດ້ແຕ່ຢາວ່າ. ບໍ່ແມ່ນມີແຕ່ຢາ ມີແຕ່ຢາເດ້ ຕ້ອງມີເຕົາອີກເດ້ ເຕົາສີດ. ມັນຕ້ອງມີເຕົາ ມັນຈັ່ງສີດໄດ້. ຮູ້ແລ້ວ ໃຫ້ບັກດຳກໍໄດ້ ຝົນເອົາປິວ. ນອນກັບໃຜຄືນນີ້? ຄືນນີ້ນອນຄົນດຽວເຮົາ. ອ້າຍກໍມາບໍ່? ໂດຍ. ມາຕອນໃດ? ເຊີນມາມື້ເຊົ້າ. ມາເຊົ້ານີ້. ໂດຍ. ເຈົ້າກໍໄປອີກບໍ່ແຈ້ງ? ບໍ່ໄປຕິ. ມາເຊົ້ານີ້ຕິ. ຂ້ອຍລະນຶກມາ 3-4 ມື້ ບໍ່ແມ່ນຕິ ຫາກໍມາ. ໂດຍ. ທີ່ແລ້ວນີ້ກໍໄປຫາຄົນປ່າເນາະ. ໂດຍ ໂດຍ ພໍດີແຫຼະ ໄປຫາ ກໍໂອເຄຢູ່ໄດ໋ ເຂົ້ານ້ອງນະ. ໂອເຄບໍ່? ແມ່ນ ເພາະວ່າມັນຂຶ້ນສ່ຳນີ້ແຫຼະ ຫ່າງໆ ປານນີ້ແຫຼະ. ບັດນີ້ຄັນຝົນຕົກລົງມາແລ້ວ ມັນຈະແຕກກໍເດ້ນະ ມັນຈະແຕກກໍຂຶ້ນອີກ. ສ່ຳນີ້ວ່າໂອເຄເນາະ. ແມ່ນ ໂອເຄແລ້ວ ສ່ຳນີ້ມັນບໍ່ຖີ່ນະ. ເຫັນບໍ່ ຂອງເພິ່ນນະ ມັນແຕກກໍ ບໍ່ງາມເດ້. ງາມ ພໍດີງາມບໍ່? ແມ່ນ ພໍດີງາມ. ປ້າເວີ. ຖ້າມີເງິນແລ້ວມັນຂຶ້ນພຽງ ປະມານພຽງຫົວເຂົ່າ ເອົາຈັກຕັດຫຍ້າມາຕັດ ແລ້ວກໍມັນຂຶ້ນໃໝ່ແຮ່ງງາມ. ຕັດໃບມັນຫະ? ແມ່ນ ຕັດເຄິ່ງເລີຍ ກະໂຕກົກນັ້ນແຫຼະ. ໄດ້ບໍ່? ໄດ້. ຊິບໍ່ຕາຍເບິດບໍ່? ບໍ່ຕາຍ. ແມ່ນ ມັນແຕກໃໝ່ ມັນແຮ່ງງາມ. ເຈົ້າລອງເຂົ້າເຈົ້າກ່ອນໄໝ? ເຮົາຊິລອງເຂົ້າເຮົາຕາມຫຼັງ. ນ້ອງສາຍຟ້າບໍ່ເຊື່ອບໍ່? ລອງເຂົ້າເຈົ້າກ່ອນ. ໃບມັນໄປພັດ. ແມ່ນ ມັນອອກໃໝ່ ມັນງາມ ບັດນີ້ ເງົາມັນຈະແກ່ເດ້ ເງົາມັນ ແລ້ວກໍມັນເຮັດໃຫ້ລູກມັນອອກມາ ມັນຈະງາມ. ກິນໄໝຮະ? ກິນເປັບຊີນະ. ເອົາ ພີ່ນ້ອງເອີຍເນາະ ພໍດີຄລິບນີ້ກໍອຳລາກ່ອນເດີ ພີ່ນ້ອງເອີຍ. ສະບາຍດີເດີ. ໂດຍ. ມາຫຳ. ມັນອອກຂອງໄວ້ຍັງຫຼາຍເລີຍ. ເອົາ ພີ່ນ້ອງເອີຍເນາະ ຄລິບນີ້ດີອຳລາກ່ອນ ພີ່ນ້ອງເອີຍເນາະ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ໃຫ້ຂາດສົນ ໂຊກໝານ ລ່ຳລວຍ ມາສູ່ຄູ່ສູ່ຄົນເດີ. ໂດຍ ບາຍບາຍ.